ເຂົ້າໄຮ່ພີ່ນ້ອງ. ສະບາຍດີທຸກຄົນ, ມື້ນີ້ຊິພາທຸກຄົນມາເບິ່ງມາຊົມບັນຍາກາດຢູ່ໃນກາງໄຮ່ເທິງພູດອຍ ຊິມີບັນຍາກາດແນວໃດ ໄປຕິດຕາມເບິ່ງຕາມຊົມນຳກັນເລີຍ. ອັນນີ້ແມ່ນທາງເຂົ້າໄຮ່, ນີ້ແມ່ນຮົ້ວຄັນໄດ ຖຽງໄຮ່ ຖຽງໄຮ່ແບບຊົນເຜົ່າທາງພູດອຍ. ນີ້ມາຮອດໄຮ່ຂອງຊາວບ້ານ, ອັນນີ້ແມ່ນຖຽງໄຮ່ພີ່ນ້ອງ. ນີ້ພາບບັນຍາກາດໃນກາງໄຮ່. ອັນນີ້ແມ່ນຮົ້ວໄຮ່ຂອງຊາວບ້ານເນາະ, ຖືວ່າວິທີການເຮັດແມ່ນຈະແຕກຕ່າງຈາກທ້ອງຖິ່ນອື່ນ. ສຳລັບຊາວບ້ານເຂດຊົນນະບົດນີ້ແມ່ນ ການເຮັດຮົ້ວນີ້ແມ່ນໃຊ້ໄມ້ເປັນຈຳນວນຫຼາຍເນາະ, ໄມ້ລຽນເປັນລຳໄປເລີຍ. ໄຮ່ແມ່ນມຸງໂດຍເຊີຍນະ. ເຂົ້າໄຮ່ພີ່ນ້ອງ, ເຂົ້າໄຮ່ປະສົມປະສານກັບການປູກດອກໄມ້, ດອກໄມ້ຮ່ອນໄກ່ເນາະ. ເຂົ້າໄຮ່ງາມ ຕາອອນຊອນ. ບັນຍາກາດດີໆ, ລົມພັດເຢັນສະບາຍ. ນີ້ແມ່ນອຸປະກອນໄລ່ນົກຂອງຊາວບ້ານ ໃນເວລາເຂົ້າສຸກ, ນົກ ຫຼືວ່າສັດຕ່າງໆຈະມາກິນເຂົ້າ, ເຂົາເຈົ້າຕ້ອງໄດ້ເຮັດເຄື່ອງມືນີ້ໃຫ້ສັດຢ້ານ ເພື່ອໄລ່ນົກບໍ່ໃຫ້ມາກິນເຂົ້າ. ເຂົ້າກຳລັງຊິສຸກແລ້ວ. ນີ້ແມ່ນຟືນເນາະ ທີ່ວ່າເອົາໄວ້ດັງໄຟ. ຫຼັງຄາຖຽງໄຮ່ແມ່ນມຸງໂດຍໃບເຊີຍເນາະ, ຖືວ່າອາຍຸການໃຊ້ງານກະກຸ້ມຫຼາຍປີ 4 ຫາ 5 ປີ. ນີ້ແມ່ນວິທີເຮັດຮົ້ວຂອງຊາວບ້ານ.